ສະບາຍດີເນາະ, ດຽວນີ້ເຮົາຊິມາເບິ່ງວິທີການກະກຽມການນຳສົບໄປຝັງຂອງຊົນເຜົ່າເກີມຸເຮົາເນາະ. ທາງນອກກໍຊິມີການຫຼິ້ນໄພ້ ຫຼິ້ນຫຍັງຕ່າງໆເນາະ, ພີ່ນ້ອງໝູ່ຄູ່ຫຼາຍໆບ່ອນກໍຊິມາອົບອຸ່ນຈິດໃຈກັນພ້ອມຫັ້ນນະ. ເວລາຫຼິ້ນໄພ້ຮອດໂມງແລ້ວ ເຮົາກໍນຳສົບຂຶ້ນລົດເນາະ, ນຳສົບຂຶ້ນລົດ. ຕອນນຳສົບຂຶ້ນລົດກໍບໍ່ໄດ້ຖ່າຍໃຫ້ເບິ່ງເນາະ, ພໍດີຍົກໂລງເດ້ ມັນບໍ່ມີມືຈັບເນາະ, ລືມຄິດເດ້ເນາະ. ກໍບໍ່ເປັນຫຍັງ, ເຮົາກໍເອົາສົບຂຶ້ນລົດແລ້ວກໍຍ່າງນຳເນາະ, ຍ່າງນຳສົບຫັ້ນແຫຼະ. ມັນກໍຊິມີຂະບວນທາງຫຼັງເດ້ເນາະ, ມັນກໍຈະມີອ້າຍນ້ອງອີ່ຫຍັງຫຼາຍໆຄົນເນາະ ມາຟັງນຳຫັ້ນນະ, ມາປະສາດ. ກໍຊິມີທາງໜ້າກໍຊິມີເຖົ້າແກ່ເພິ່ນຫັ້ນນະ, ຢູ່ລົດກໍມີໝູ່ຄູ່ແດ່ ມີເຖົ້າແກ່ແດ່ ຫັ້ນນະ, ຈັບໂລງສົບຫຍັງໄປ. ຫຼັງຈາກທີ່ເຮົາຮອດຈຸດໝາຍປາຍທາງແລ້ວ ເຮົາກໍເອົາລົດຈອດເນາະ, ລົດຈອດແລ້ວກໍນຳສົບລົງ ແບກສົບລົງຫັ້ນແຫຼະ, ລົງເຂົ້າໄປປ່າຊ້າ. ຫຼັງຈາກຮອດປ່າຊ້າແລ້ວ ເຮົາກໍເອົາສົບຝັງເນາະ. ຕອນເອົາສົບຝັງກໍລືມຖ່າຍໃຫ້ເບິ່ງ, ມັນບໍ່ທັນໄດ້ ມັນວຽກຫຼາຍເດ້ເນາະ, ກໍເລີຍບໍ່ທັນໄດ້ຖ່າຍໃຫ້ເບິ່ງ, ກໍເລີຍເອົາສົບລົງໄປແລ້ວ. ຫຼັງຈາກລົງໄປແລ້ວ ເຮົາກໍຖົມຂຸມສົບຫັ້ນ, ຫຼັງຈາກຝັງແລ້ວ ເຮົາກໍຖົມໃຫ້ມັນລະອຽດເນາະ, ຖົມລະອຽດ ແລ້ວກໍເກັບເສດໃບໄມ້ ເສດຮາກໄມ້ຫຍັງອອກເນາະ, ເພື່ອເປັນອັນນະ ໃຫ້ອະນາໄມໃຫ້ມັນສະອາດຫັ້ນແຫຼະເນາະ. ແລ້ວກໍຫຼັງຈາກທີ່ຖົມແລ້ວ ເຮົາກໍທັບກວດເບິ່ງວ່າແໜ້ນແລ້ວບໍ່, ຄັນບໍ່ແໜ້ນ ເຮົາກໍເຮັດໃຫ້ມັນແໜ້ນ. ເພື່ອຫຍັງ? ເພື່ອຢ້ານເວລາຝົນຕົກຝົນຫຍັງ ມັນກໍຊິເຊາະຊິເຈື່ອນງ່າຍຫັ້ນນະ. ຫຼັງຈາກທີ່ເຮົາຖົມແລ້ວ ເຮົາກໍຊິອະນາໄມເນາະ, ອະນາໄມແລ້ວກໍຊິເຮັດເປັນພິທີ. ເຮັດພິທີກໍຄືເຮົາຊິໄດ້ໝາຍຫູໝາຍຕາໝາຍອີ່ຫຍັງຕ່າງໆເນາະ, ຕາມຄວາມເຊື່ອຖືຫັ້ນແຫຼະ. ແລ້ວກໍຈະມີການເຮັດເຮືອນໃຫ້ແມ່ເຖົ້າເນາະ, ເຮັດເຮືອນ. ເວລາຝັງສົບຫັ້ນ ເຮົາກໍຊິເອົາໄມ້ຊາງຕົວທີ່ເຮົາແບກໂລງສົບຫັ້ນມາເຈາະເນາະ, ມາເຈາະເປັນຮູເປັນຮູ ເພື່ອເຮົາຊິເອົາໄມ້ມາອັນນ່າ ມາປັກເນາະ, ປັກເຮັດເຮືອນ. ປັກເຮັດເຮືອນ ເຮົາເຮັດເຮືອນແລ້ວ ເຮັດເຮືອນຕົວນີ້ກໍບໍ່ແມ່ນ ມັນຄືອັນໄມ້ຕົວນີ້ ເຫັນບໍ່ ມັນແຫຼມ ທາງເທິງມັນແຫຼມ, ມັນຈະເປັນເຮັດຄ້າຍໆຄືຮາວຫັ້ນນະ, ເຮັດເຮືອນໄວ້ ແລ້ວກໍເຮັດຮາວປ້ອງກັນໄວ້ ເພື່ອບໍ່ໃຫ້ສັດສາວາສິ່ງມາຈົກມາຂຸດເອົາຫັ້ນນະ, ຕາມຄວາມເຊື່ອຖືຫັ້ນນະ. ຫຼັງຈາກເຮັດເຮືອນແລ້ວ ເຮົາກໍມາສານເນາະ, ສານເຮືອນສານຫຍັງໃຫ້ມັນແລ້ວ. ເຮັດຕາມພິທີແລ້ວ ແລ້ວກໍສານເຮືອນສານຫຍັງແລ້ວ ກໍຊິມີປະມານນີ້. ເຮົາກໍຊິເຮັດພິທີເອົາເຂົ້າເອົານ້ຳຖິ້ມ ເອົາເຂົ້ານ້ຳຖິ້ມ. ຕົວເຂົ້າທາງໜ້ານີ້ເຮົາຖິ້ມ ເຮົາເຮັດເພື່ອຫຍັງ? ເພື່ອມື້ອື່ນເຊົ້າເຮົາຊິໄດ້ໄປເກັບໄປສົບໄປອັນເຮັດພິທີເນາະ, ເຮົາຊິໄດ້ກວດເບິ່ງວ່າມີແມງຫຍັງມາກິນບໍ່ ມີຫຍັງມາກິນແດ່ບໍ່ນະ, ຕາມອັນນ່າເພິ່ນເວົ້າຈັ່ງຊັ້ນ. ຫຼັງຈາກທີ່ເຮົາຝັງສົບແລ້ວ ເຮົາກໍຊິເອີ້ນຂວັນບັດນີ້ ເຫັນບໍ່? ເກັບຈັບໄມ້ ທີ່ຈັບໄມ້ນັ່ງຫັ້ນນະ ມັນບໍ່ແມ່ນໄມ້ຫຍັງເນາະ, ມັນເປັນ ເຂົາເອີ້ນຂໍ້ເກາະເນາະ, ຂໍ້ເກາະເອົາໄວ້ເອີ້ນຂວັນກັບເຮືອນຫັ້ນນະ. ຜູ້ໃດມີຈັກຄົນ ຈັກຄົນ ຫຼັງຄາເຮືອນມີຈັກຄົນ ກະເອົາມາສ່ຳນັ້ນເນາະ, ຕາມຄວາມເຊື່ອວ່າ ຢ້ານຂວັນ ຜູ້ໃດຂວັນອ່ອນເນາະ, ຄົນຢູ່ໃນຄອບຄົວຜູ້ໃດຂວັນອ່ອນມາ ອາດຊິເກາະ ເອີ້ນຂວັນກັບເຮືອນຈັ່ງຊີ້ນະ. ຫຼັງຈາກທີ່ເຮົາອອກມາແລ້ວ ເຮົາກໍເອີ້ນຂວັນອອກມາຈາກປ່າຊ້າແລ້ວ ເຮົາກໍໄປ ກໍເຮັດການຊຳລະເນາະ, ການຊຳລະລ້າງສິ່ງເປັນຂີ້ດິນ ເປັນອີ່ຫຍັງ ຂີ້ຕົມຂີ້ດິນທີ່ເຮົາຂຸດ ທີ່ເຮົາອັນເຄຍຢູ່ໃນປ່າຊ້ານີ້ ເອົາຖິ້ມຢູ່ໃນນ້ຳ ບໍ່ໄດ້ເອົາອອກກັບເຮືອນຈັ່ງຊັ້ນເນາະ. ຫຼັງຈາກທີ່ອະນາໄມແລ້ວ ເຮົາກໍຊິໄດ້ຈົບພິທີ ຈົບການຝັງສົບກໍປະມານນີ້ເນາະ, ກໍຊິມີອັນພິທີກັນປະມານນີ້ງ່າຍໆເນາະ, ແຕ່ມັນກໍມີພິທີຂອງໃຜຂອງມັນເນາະ ແຕ່ລະຊົນເຜົ່າເນາະ ເຈົ້າ.